ປາອີ່ສັງອັນນີ້? ປາຄໍ່ບໍ່? ປາຄໍ່ ທຸກຄົນ. ໃສ່ແຕ່ເຊົ້າໆພຸ້ນພີ່ນ້ອງ. ໃສ່ແຕ່ເຊົ້ານະ ບໍ່ແມ່ນໃສ່ແຕ່ວານ ໃສ່ແຕ່ເຊົ້າ. ໃສ່ແຕ່ເຊົ້າໆ. ຕອນນີ້ເບັດຖືກງູ. ຖືກງູເນາະ ເພາະວ່າມັນໃສ່ ງູອີ່ຫຍັງອັນນີ້? ໃສ່ຂຽດເນາະ ອອກ ພີ່ນ້ອງ ຖືກງູ. ຖືກງູ ໂຈນັດ ໂຈນັດ. ກາບທັກທາຍສະບາຍດີ ສະຫວັດດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງນ້ອງເຊີຣີ ສາວລາວລຸ່ມພີ່ນ້ອງ. ປ່ຽນຊື່ຊ່ອງໃໝ່ແລ້ວເດີພີ່ນ້ອງ. ມື້ນີ້ເຮົາມາກ່ຽວເຂົ້າພີ່ນ້ອງ. ນີ້ ລົງກ່ຽວເຂົ້າພີ່ນ້ອງ. ກ່ຽວຕັ້ງແຕ່ເຊົ້າໆພຸ້ນແຫຼະພີ່ນ້ອງ ແຕ່ວ່າເຮົາບໍ່ໄດ້ຖ່າຍຄລິບເນາະ. ພໍດີຕອນແລງມາເຮົາຊິຖ່າຍຄລິບກ່ຽວເຂົ້າເນາະພີ່ນ້ອງ. ເຮົາຊິກ່ຽວເຂົ້າແຂ່ງກັນກັບນ້ອງປຸກກີ້ເນາະ. ນ້ອງປຸກກີ້ຍັງຢູ່ຖຽງຢູ່. ນີ້ພີ່ນ້ອງ ໜອງ ອູ້ ນາກໍໃກ້ໜອງອີກເດ້ຮະ. ນີ້ໜອງ ເຮັດຫຍັງໄອ້ໄວ? ນີ້ພາກນີ້ກໍໜອງນະພີ່ນ້ອງ. ນີ້ກໍໜອງ. ເຮົາຊິມາຢາມເບັດພີ່ນ້ອງ. ເຮົາຊິມາຢາມເບັດກ່ອນວ່າໝານຢູ່ບໍ່ ເພາະວ່ານ້ອງນ້ອຍເພິ່ນໃສ່ເບັດປາໄວ້ເນາະ ແລ້ວເພິ່ນກໍລົງໄປກ່ຽວເຂົ້າ. ເຮົາຊິມາຢາມເບັດເບິ່ງເນາະວ່າໄດ້ຢູ່ບໍ່. ອີ່ ບັນຍາກາດດີອີ່ຫຼີພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ອາກາດຢູ່ແຖວນີ້ກະມັນຢາກຮ້ອນໆແດ່ພີ່ນ້ອງ ວ່າຕອນນີ້ກະ 1 ໂມງ 2 ໂມງເນາະ ແດດມັນກຳລັງມາເນາະ ລົມກະປິວກຸບຢູ່ເນາະ. ໄປ ພາຊິໄປເບິ່ງເບັດກັນໄປພີ່ນ້ອງ. ມັນຊິຕາຍແລ້ວນະ. ໄດ້ເສີຍ ໂຈນັດໃສ່ ຖ້າໂຈນັດໃສ່ ໄດ້ເສີຍ. ໄດ້ແລ້ວໂຕໜຶ່ງເນາະທຸກຄົນ. ຍັງ ມັນມີຈັກຄັນນະ? ມີຫຼາຍຫຼັງເຕີບ. ນີ້ປາອີ່ສັງອັນນີ້? ປາຄໍ່ບໍ່? ປາຄໍ່ ທຸກຄົນ. ໃສ່ແຕ່ເຊົ້າໆພຸ້ນພີ່ນ້ອງ. ໃສ່ແຕ່ເຊົ້ານະ ບໍ່ແມ່ນໃສ່ແຕ່ວານ ໃສ່ແຕ່ເຊົ້າ. ໃສ່ແຕ່ເຊົ້າໆພຸ້ນ ນ້ອງນ້ອຍເພິ່ນໃສ່. ມັນກຳລັງຊິ ນີ້ ແມ່ໃຫຍ່ເຮົາກໍກ່ຽວເຂົ້າ. ນີ້ໄດ້ແລ້ວ. ໃກ້ຢູ່ແຄມນາອີກເດ້ພີ່ນ້ອງ ໜອງນີ້ໃກ້ນາ. ຂ້ອຍບໍ່ໄດ້ເມືອ 2-3 ວັນພຸ້ນຊິເມືອ ໄດ້ຍິນບໍ່ແມ່ໃຫຍ່? ແມ່ໃຫຍ່ ແມ່ໃຫຍ່ ເຈົ້າໄດ້ຍິນບໍ່ຂ້ອຍເວົ້ານີ້? 2-3 ວັນພຸ້ນຂ້ອຍຊິເມືອ ຂ້ອຍໃຫ້ອີ່ເປິ້ນເມືອກ່ອນ. ເມືອແລ້ວ. ມັນເມືອກັບສາແຫຼ ມັນຂີ່ລົດຈັກຜູ້ດຽວ. ພີ່ນ້ອງ ປາຊິວກໍຫຼາຍເດ້ນີ້ພີ່ນ້ອງ ເພາະວ່າເຮົາບໍ່ທັນໄດ້ຫາເນາະ. ເຫັນເຂົາຫາປາຊິວກໍຫຼາຍໆ ມ່ວນເນາະ ແບບທຳມະຊາດດີພີ່ນ້ອງ. ມັກໄດ້ແບບ ເຮົາກໍມັກຢູ່ໄຮ່ຢູ່ນາແບບນີ້. ດຽວຊິໃສ່ປາໄວ້ກ່ອນ. ໃສ່ຫຍັງ? ໃສ່ເບັດໃໝ່ບໍ່? ອ້າຍກຳໄວຊິໃສ່ເບັດໃໝ່ປາໄວ້. ປາຊິເອົາໄວ້ນີ້ແຫຼະ. ໃສ່ ມັນມີຫຼາຍຫຼັງຢູ່. ຖິ້ມປານີ້. ເຮົາຈອບເບັດເບິ່ງແລ້ວ ແລ້ວເຮົາກໍຊິໄປກ່ຽວເຂົ້າ. ໄດ້ບໍ່? ເອົາພີ້ມາໃຫ້ເອື້ອຍເບິ່ງແດ່. ໃສ່ ໃສ່ເບັດເຈົ້າຢາມແລ້ວ. ໃສ່ໄດ້ກ່ຽວຂ້ອຍ. ນ້ອງນ້ອຍເພິ່ນໄປຫາກົບ. ໂຈນັດໄດ້ບໍ່ກົບ? ມາພີ້ໂຈນັດ. ບໍ່ໄດ້ບໍ່? ໄດ້ໂຕດຽວ. ໃສ່ຫະ ແຕ່ເຊົ້າພຸ້ນ. ເອົາແນ່ນີ້ ອ້າຍໄດ້ເຫັນຫາໄດ້. ເຮົາຊິໄປຫາຫຼັງທີສອງອີກບໍ່? ຫາຢາມກ່ອນ ຫາຢາມອ້ອມໜອງນີ້ແຫຼະ. ໄປ ຂອງໃຜກໍຊ່າງ. ໝໍໂຈນັດເອົາໄປໄວ້ກ່ອນ. ໄປ ເປັນໃສ່ໄວ້ ໃສ່ນີ້ ເອົາຫຍັງເຫຍື່ອໃສ່? ຮະ? ໃສ່ຂີ້ກະເດືອນ. ເອົາຂີ້ກະເດືອນໃສ່ບໍ່? ໄປ ເອົາໄປເບິ່ງຫຼັງທີສອງຢູ່ໃສ? ໄປເບິ່ງ ໄປເບິ່ງ ໄປເບິ່ງ. ຫຼານໃສ່ໄວ້ນະທຸກຄົນ ເຮົາໄປລັກຢາມຊື່ໆ. ໃສ່ ໃສ່. ໂອ້ ເອົາຂຽດນ້ອຍບໍ່? ໂອ້ ເອົາຂຽດນ້ອຍໆໃສ່. ຍາວບໍ່ຈ້ຳ ຊ້ຳມັນຊິກິນຈັ່ງໃດ? ຊ່ຳນີ້ແຫຼະ. ບໍ່ ຫຼານນ້ອຍເອົາ ເອົາຂຽດນ້ອຍໃສ່ ຂຽດນ້ອຍໃສ່ ຂຽດປອມເນາະ. ຂຽດແທ້ຫັ້ນແຫຼະ. ເຮົາຊິຍ້າຍໄປຢູ່ບ່ອນໃໝ່ກ່ອນພີ່ນ້ອງ. ໄປ ເຮົາໄດ້ໂຕໜຶ່ງພີ່ນ້ອງ. ມີບໍ່ຫອຍໄອ້ໃບ? ຢູ່ແຖວອ້ອມໜອງນີ້ ອັນນັ້ນໄດ໋ທຸກຄົນ. ໃສ່ໆໆ ນີ້ໆ ຈອບ ລຸ້ນກັນວ່າຊິໄດ້ບໍ່. ໂອ້ ແຂງຢູ່ເດ້ ແຂງຢູ່ ແຂງຢູ່. ໃສ່ ໃສ່ ໃສ່. ພີ່ນ້ອງ. ຮະ ຮະ ລຸ້ນ ລຸ້ນ. ໂອ້ ໄດ້ງາໄມ້ອະ. ຄິດປະມານຈ່ອຍ ໄດ້ງາໄມ້ສຸດທ້າຍ. ເຫຍື່ອເບິດແຫຼະ. ມັນກິນເດ້. ເຫຍື່ອເບິດແຫຼະ. ສຸດທ້າຍໄດ້ງາໄມ້. ດຽວເຮົາຊິຫາເຫຍື່ອມາໃສ່ເນາະ ສຽບອັນນີ້ກ່ອນ. ໃສ່ແລ້ວກົບເຮົາຕົວນັ້ນ. ກົບຢູ່ໃສຫັ້ນເດ້ ໂຕກົບ. ນີ້ ໄດ້ຢູ່ບໍ່ ເບັດນີ້ໜ້ອຍໜຶ່ງ. ເພາະວ່າໃຫ້ປາຄໍ່ມັນກິນເນາະທຸກຄົນ. ປາຄໍ່ກັງມັນຊິຄືໄດ໋ ຄືຕອດ ຄືຫຍັງ. ໄປຢາມຫຼັງໃໝ່. ໄປພີ່ນ້ອງ ເຮົາຊິໄປຢາມຫຼັງໃໝ່ເນາະ. ໃສຫຼັງໃໝ່ຢູ່ໃສ? ອັນໃສ່ຢູ່ແຖວນີ້ແຫຼະທຸກຄົນ. ໃສ່ກ່ອນ ໃສ່ກ່ອນ. ໃສ່ບໍ່? ໄປ ຊິເສຍປະໄວ້ນີ້ເນາະ. ມັນມີຈັກຫຼັງ? ແບບພີ່ນ້ອງ ແບບອັນເຮົາບໍ່ເຄີຍມາຈັກເທື່ອເດ້ ນາແມ່ໃຫຍ່ຢູ່ນີ້ເນາະ ມີແຕ່ອ້າຍຄຳໄວມາກັບນ້ອງປຸກກີ້ຕອນນະ. ຖືກງູຍາຍ. ໃສ? ຖືກງູ. ໃສ? ນີ້. ເອີ ຖືກງູ. ນີ້ ນີ້ ປິ່ນກອງຫຼັງມາ. ຖືກກອງຫຼັງ. ຕອນນີ້ເບັດຖືກງູ. ຖືກງູເນາະ ເພາະວ່າມັນໃສ່ ງູອີ່ຫຍັງອັນນີ້? ໃສ່ຂຽດເນາະ. ງູອີ່ຫຍັງອັນນີ້? ເຮີ້ຍ ຈັກເດ້ ຄືປາຄໍ່. ເອີ ງູເດ້ນີ້ພີ່ນ້ອງ. ເອີຍ ອັນນີ້ ນີ້ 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 ລະວັງມັນກັດເຈົ້າເດີ. ງູ ຖືກງູ ຖືກງູ ໃຜຊິກ້າເອົາອອກ ພີ່ນ້ອງ? ຖືກງູ ຖືກງູ. ໂຈນັດ ໂຈນັດ ປະໄວ້ນີ້ແຫຼະ ຖືກງູກໍ ຊຸບໄວ້ຄືນ. ລະວັງມັນສວບເຈົ້າເດີອ້າຍ. ງູນ້ຳເນາະພີ່ນ້ອງ. ງູນ້ຳ ງູນ້ຳ. ແບບໜອງຢູ່ນີ້ຫັ້ນ ມັນປາຫຼາຍຢູ່ບໍ່ ອ້າຍໄວ? ປາກໍມີ ງູກໍມີ. ປິງກໍມີເນາະ. ເພາະວ່າໃສ່ເຫຍື່ອອັນນັ້ນ. ໂອ້ ນີ້ເດ້ ໃສ່ເຫຍື່ອກົບເນາະ ໃສ່ເຫຍື່ອກົບນ້ອຍ ຂຽດນ້ອຍ ຂຽດນ້ອຍ. ມັນກໍເຮັດໃຫ້ງູ ງູມັນມັກກິນນະພີ່ນ້ອງ. ໂອ້ ມັນມັກກິນກົບກິນຂຽດ. ມາພີ້. ໄປ ຢາມແລ້ວເຮົາກໍໄປກ່ຽວເຂົ້າໄດ້ບັດນີ້. ຍັງມີຢູ່ເດ້ຫຼັງໃໝ່. ເຂົ້າຢາມ. ນັ້ນກໍເຫຍື່ອເບິດ. ມັນເປັນເຫຍື່ອເບິດ. ມ່ວນພີ່ນ້ອງ ແບບຢູ່ນີ້ ໂອ້ ນີ້ເດ້ ແບບ ອ້າຍຄຳໄວກັບນ້ອງເຊີຣີວ່າຊິຢູ່ນີ້ຈັກ 2-3 ວັນໜ້ອຍໄວ້ເນາະ. ເອີ ເພາະວ່າມັກບັນຍາກາດຈັ່ງຊີ້. ແມ່ນ ເຮົາຊິເຮັດຫຍັງກິນ? ເຮັດໄກ່ອົບເຟືອງບໍ່ເຈົ້າ? ມີແຕ່ຂອງເຂົາບໍ່ຈັກ. ມີແຕ່ແບບເຂົາເອົາຂຽດໃສ່ພີ່ນ້ອງ. ໄກ່ອົບເຟືອງຈັກໜ່ອຍ. ນີ້ ນີ້ ນີ້ພີ່ນ້ອງ ໃສ່ພີ່ນ້ອງເບິ່ງ. ນີ້ພີ່ນ້ອງ ຜັກຂະແຍງຫຼາຍໆ ເຕັມງາມນີ້. ຜັກຂະແຍງພີ່ນ້ອງເອີຍ ເອົາໃສ່ຕົ້ມກົບໄດ້ໜ້ອຍໄວ. ເອີ ຜັກຂະແຍງງາມແທ້ພີ່ນ້ອງ ນີ້ຜັກຂະແຍງຫຼາຍໆນີ້. ບ້ານເຮົານີ້ບໍ່ມີເດ້ນີ້ພີ່ນ້ອງ ຫຼາຍອີ່ຫຼີເນາະ. ມີແຕ່ຜັກຂະແຍງເບິ່ງຕິນີ້. ກິນກັບຕົ້ມກົບແຊບເດີ. ຊ່ວງນີ້ມັນກໍເປັນຊ່ວງລະດູແລ້ງເນາະພີ່ນ້ອງ ມັນບໍ່ແມ່ນຍາມຝົນ ຍາມຝົນແບບກົບມັນຄືຊິຫຼາຍເບິ່ງ. ພໍແລ້ວບໍ່? ໄປກ່ຽວເຂົ້າບໍ່ບັດນີ້? ພໍແລ້ວບໍ່ຍາມເບັດ? ເຊີນມາຢາມທົ່ງນາແຊງບ້ານນ້ອງ. ສຽງລຳສຽງຮ້ອງດັງກ້ອງໄປທົ່ວທົ່ງນາ. ນີ້ພີ່ນ້ອງ ເຂົ້າງາມໆ ດອກເຂົ້າ. ຜູ້ໃດແບບວ່າຢູ່ໄກນີ້ເນາະ ແບບຄືວ່າຄົນທີ່ໄປເຮັດວຽກຢູ່ຕ່າງປະເທດນີ້ຄິດຮອດແລ້ວນີ້ ຄິດຮອດແລ້ວລະດູການກ່ຽວເຂົ້ານີ້ເນາະ. ພີ່ນ້ອງວ່າເປັນຢູ່ບໍ່ນີ້? ເປັນຢູ່ເນາະ. ເຮົາກ່ຽວແຕ່ເຊົ້າພຸ້ນແດ່. ໜ້າດຳເລີຍຍາຍສະຫຼີ. ໜ້າດຳເລີຍ ກ່ຽວເຂົ້າ ເພາະມັນແດດແຮງ. ກີ້ມາແລ້ວ ໃສ່ໝວກ ບໍ່ໃສ່ໝວກອີກ. ບໍ່ເຫັນ. ໝວກກໍບໍ່ເຫັນ ພໍດີໜ້າດຳ. ໜ້າດຳເລີຍ. ສຽງລຳສຽງຮ້ອງດັງກ້ອງໄປທົ່ວທົ່ງນາ. ກ່ຽວ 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 ກ່ຽວ. ເກັບ ໂອ້ຍ ມັນໃຫຍ່ໂພດ ປ່ອງກ່ອນນະ. ບັນຍາກາດສວຍງາມ ກ່ຽວເຂົ້າແລ້ວກະຊິເຮັດໄກ່ອົບເຟືອງເນາະ. ຂ້ອຍລືມກ່ຽວຕອນນີ້. ເອົາໃສ່ຄໍແລ້ວກະດຶງກວດເນາະນຸດ. ມັນຢ້ານໂພດ ປຸກແປງໃໝ່. ຜູ້ສາວເດີນີ້ເດີ ສາວນຸດເດີ ຄົນໂສດເດີ. ໂອ້ ຮູກົບບໍ່ນີ້ນຸດ? ພີ່ນ້ອງ ຮູກົບ ຮູຂຽດ. ແປງກຸກ ແປງກຸກກ່ອນພີ່ນ້ອງເອີຍ. ກຸກມັນໃຫຍ່ໂພດນີ້ເນາະ. ຫົວໜ້ອຍ ພີ່ນ້ອງ ມານີ້ດຳເລີຍເດ້ນີ້ ແບບເມືອໄທພີ່ນ້ອງ ຈົນດຳເລີຍ. ເມືອໄທກັບອ້າຍໃບດຳເລີຍ. ເອີ ກ່ຽວເຂົ້າ ແມ່ໃຫຍ່ລາວມັດ ລາວເລາະມັດ ດຽວຂ້ອຍຊິໄປເລາະມັດນຳລາວ. ຖື ຂ້ອຍຊິປົງອາວຸດກ່ອນ. ມາພີ້ ຄ່ອຍບໍ່? ເອີ ພີ່ນ້ອງ ເຮົາກໍຄືເຮົາຊິມັດ ມັດ ມັດຈັ່ງຊີ້ ແລ້ວກໍເອົາກອງໄວ້ຂ້າງໜ້າບໍ່ແມ່? ຫາບຂຶ້ນ ເອີ ນີ້ເນາະທຸກຄົນ ຈັບ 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 ແລ້ວກໍເອົາໃສ່ໄມ້ຫາບ ແລ້ວລະຕອກ ເຮົາຊິເກັບຊ່ອຍແມ່ໃຫຍ່ກ່ອນ. ໂອ້ ມັດເຂົ້າໃຜເດນີ້ເນາະ ນ້ອຍໆ. ເອົ້າ ມັນຂອງຂ້ອຍນີ້ ມັນໃກ້ຊິເບິດແລ້ວຢູ່ນີ້ ນີ້ ນີ້. ເອົ້າ ຂອງຂ້ອຍແລ້ວມັນໃກ້ຊິເບິດ ມັນເບິດຍັງເທົ່ານັ້ນ ຊິເອົາໂຕໃສມັດໂຕໃດ? ເສຍເບິດແລ້ວ. ໃຫ້ເບິ່ງແມ່ໃຫຍ່ລາວເຮັດນີ້. ບໍ່ຮູ້ວິທີມັດໄດ໋ທຸກຄົນ ເຮົາຕ້ອງເບິ່ງສູດກ່ອນ. ເບິ່ງແມ່ໃຫຍ່ ມັດແນວໃດກໍໄດ້ບໍ່? ໄດ້ ໄດ້ ມັນກໍມັນບໍ່ຜູກ. ມັດນ້ອຍໆ ຮະ ກໍບໍ່ຫຍັງ. ນີ້ພີ່ນ້ອງ ນີ້ ເຂົ້າທີ່ເຮົາກ່ຽວມື້ເຊົ້ານີ້. ນີ້ ວິທີມັດເຂົ້າ ຍາຍ ນີ້ແມ່ໃຫຍ່ລາວ ລາວມັດເນາະ. ມັດແລ້ວກໍເອົາໃສ່ອັນນັ້ນບໍ່? ຜ້າແພບໍ່? ໃສ່ໄມ້ ໄມ້ຫາບ. ເອົາດຽວກໍໄດ້ດຶງຊິ. ນັ້ນເດ ເດລາວມັດ ເອີ ເນາະ ແລ້ວກໍເອົາໃສ່ ຄົນແນວໃດບັດນີ້? ຄົນໃສ່ ເອົາຜ້າແພບໍ່ໃສ່? ນີ້ ມັດໃຫຍ່ແລ້ວກໍເອົາອັນນັ້ນເດ ໄມ້ມາສອດໃສ່ນີ້ ຈາງຈັ່ງຊີ້. ໂອ້ ແລ້ວກໍຫາບເນາະ ແລ້ວກໍຫາບ. ເກັບ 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 ພີ່ນ້ອງເອີຍ ຢູ່ນຳພໍ່ນຳແມ່ນະ ບໍ່ໄດ້ເຮັດໄດ໋ພີ່ນ້ອງ ຄຳໄວຫັ້ນ ບໍ່ໄດ້ສູ່ເຮັດໄຮ່ເຮັດນາດອກເນາະ. ມາ ບໍ່ໄດ້ສູ່ເຮັດພີ່ນ້ອງເອີຍ. ດຽວທຸກຄົນຊິເບິ່ງວ່າ ໂອ້ ເຮັດຄືເຮັດບໍ່ເປັນ ທີ່ຈິງເຮົາກໍເຮັດບໍ່ເປັນຫັ້ນແຫຼະທຸກຄົນ ເຮົາມາແອບ. ໂອ້ ໃສ່ຜູ້ຄົນຈະສອບ ຮະ ໃສ່ຜູ້ຄົນຈະສອບສາມຄົນ. ເອົານະ ປຸກກີ້ວ່າ ປຸກກີ້ ເຂົ້າແລ້ວ ເຂົ້າ ປຸກກີ້ຕໍ່ຫຍ້າ ເອີ ຕໍ່ວ່າກໍແມ່ໃຫຍ່ແລ້ວ. ກ່ຽວເຂົ້າໄດ້ສອງສາມບາດ ຂໍເຂົ້ານຳແມ່ໃຫຍ່ເມືອກິນເສີຍ. ມາກິນນຳລາວແລ້ວບໍ່ພໍບໍ່? ກິນເຂົ້າດຸມາຫາດຸ. ນີ້ ເອົາໂຂນໃຫຍ່ເທົ່າໃດແຮ່ງດີເນາະ. ລົດສະບາຍ ລົດທັນຫົວ ລົດຫົວລະ. ເກັບ ເກັບ ເກັບ. ນີ້ແຫຼະພີ່ນ້ອງ ທົ່ງນາທີ່ເຮົາກ່ຽວເຊົ້ານີ້ ເຂົ້ານອນເນາະນີ້ ເຂົ້າລົ້ມ. ຫຍັງ? ບົ້ງ ຢູ່ໃສບົ້ງ? ປຸກກີ້ນຸ່ງຊຸດນຸ່ງນອນມາກ່ຽວເຂົ້າ. ຄົນຫາບເນາະທຸກຄົນ. ເອີ ມັນບົ້ງອອກແນ່. ບົ້ງອີຫຍັງ? ບົ້ງອີຫຍັງ? ຫົວສີເໝືອນເຂົ້າເລີຍ ລາວກົວ. ປຸກກີ້ກົວແມງບົ້ງ ແມງໂຕບົ້ງຮະ ບົ້ງກະເລັນບໍ່? ມືລາວໄໝ້ເລີຍ ມືໄໝ້ ດຳເລີຍແຫຼະມານີ້ ຄືຂ້ອຍເມືອໄທຈົນບັກດຳ. ເພາະວ່າເຮົາຕາກແດດເນາະ ເຮົາບໍ່ໄດ້ໃສ່ຫຍັງດຳນະ. ນີ້ພີ່ນ້ອງ ເຂົ້າດົກດີເລີຍນີ້. ໂນດ ຂ້າແມ່ໃຫຍ່ນີ້ ອັນນັ້ນ ຈັກໄຮ່ ລວມເບິດ 20 ປາຍໄຮ່. ມີແຕ່ແບບວ່າແມ່ໃຫຍ່ເພິ່ນຫັ້ນເຮັດຄົນດຽວພີ່ນ້ອງ ແບບວ່ານ້ອງນ້ອຍເພິ່ນໄປອັນນັ້ນ ໄປໂຮງຮຽນແລ້ວ ລາວກໍມາກ່ຽວຄົນດຽວເນາະ ເພາະວ່າລູກ ແມ່ໃຫຍ່ ລູກຈະມີຈັກຄົນແມ່ໃຫຍ່? ຮະ? ລູກມີ 10 ຄົນ ແຕ່ວ່າລູກກະແບບວ່າມີພາລະຂອງໃຜຂອງມັນເລີະ ລູກກະສ່ວນຫຼາຍກໍບໍ່ໄດ້ມາຊ່ວຍເນາະ. ເຂົາກໍຢູ່ເຮືອນເຈົ້າ ເຂົາຢູ່ນຳເຂົາກໍບໍ່ໄດ້ເຮັດຫຍັງ. ເອີ ລູກກໍບໍ່ໄດ້ມາຊ່ວຍລາວ ເຮັດ ລາວກໍເຮັດຜູ້ດຽວ ລູກ 10 ຄົນພີ່ນ້ອງ ແມ່ໃຫຍ່ ຄາວແຕ່ກີ້ລູກດົກເດ້ເນາະ. ນີ້ຫຼານນີ້ ຈັກໜ້ອຍກໍເຫຼັ້ນ ຈັກໜ້ອຍກໍໄດ້ເຫຼັ້ນ ເຫຼັ້ນຫຼອນແລ້ວບັດນີ້ ຈັກໜ້ອຍໄດ້ເຫຼັ້ນໄດ້ຫຼອນແລ້ວບັດນີ້. ໂອ້ ເປັນເຊີຍເນາະ ບ່າວຄຳໄວເພິ່ນເຮັດເນາະ. ເຈົ້າມາຊ່ວຍລາວເດີ ກິນເຂົ້າລາວບັກຫຼາຍໆເລີຍ. ແມ່ບໍ່ໄດ້ມາຊ່ອຍເນາະ ແມ່ຂອງຄຳໄວນະ ໃຫ້ຕົວແທນມາຊ່ອຍເນາະ ໃຫ້ລູກຊາຍມາຊ່ອຍ ຄຳໄວກໍຕ້ອງມາຊ່ອຍເພິ່ນເນາະ. ແມ່ກໍວ່າ ໂອ້ ໄປຊ່ອຍແມ່ໃຫຍ່ເດີວ່າ ກ່ຽວເຂົ້າເມື່ອຍເດ້ຜູ້ດຽວຫາ ຊ່ອຍກໍຊ່ອຍແນວນັ້ນແຫຼະທຸກຄົນເອີຍ ເຮັດບໍ່ເຕັມທີ່ດອກ ເພາະວ່າເຮົາບໍ່ໄດ້ສູ້ເຮັດນະພີ່ນ້ອງ ເຮົາຕ້ອງຢູ່ຫຼາຍວັນ ໃຫ້ມັນແລ້ວຈຶ່ງເມືອ ເພາະວ່າເຮົາບໍ່ໄດ້ຮຽນອີ່ຫຍັງເດ້ ເຮົາຕ້ອງຢູ່ຫຼາຍວັນເນາະ ຊ່ອຍແດ່ເທື່ອລະໜ້ອຍກໍເອົາແລ້ວເນາະແມ່ໃຫຍ່ ເອີ ຊ່ອຍເທື່ອລະໜ້ອຍກໍເອົາ ພໍໄດ້ເປັນໝູ່ລາວ ເອີ ພໍໄດ້ເປັນພາລະເນາະ ພໍໄດ້ ໂອ້ ພໍລາວໄດ້ອຸ່ນເດ້ ຫຼານມາພີ່ນ້ອງ ເພິ່ນດີໃຈຍິ້ມເປິຍິ້ມເປິ ແລ້ວເຮົາກໍເອົາໄປຄົນໄວ້ເປັນແບບເປັນກ້ອງບໍ່? ໂອ້ ໄປແລ້ວກໍພົ່ນ ໄປແລ້ວກໍໄປພົ່ນ ຕາກເດ້ເນາະ ເອົາ ພໍແລ້ວບໍ່ຕາກຫັ້ນນີ້ ພໍແລ້ວ. ນັ້ນແຫຼະ ເຂົາວ່າກ່ຽວບໍ່ໃຫ້ກ່ຽວຍາມຝົນ. ເອົ້າ ມັນແມ່ໄວ້ແລ້ວອັນນັ້ນເດ້ ຄືວ່າລາວໄປຕາກອີກ. ແມ່ໄປພົ່ນ. ໂອ້ ເອົາສີແລ້ວລາວກໍຕາກອີກ. ໂອ້ຍ ມັນຫາບັກຕານ ມັນຊິບູ ຂາວ. ໂອ້ ມັນໄປຫາບັກຕານ. ນີ້ເຫັນຝົນເລີຍແລ້ວເດ້ເນາະ. ເອີ ເຂົາໄປເອົາຕານ ໂອ້ຍ ໂອ້ຍ. ຍາມນີ້ບໍ່ສູ້ມີປານໃດຂຽນນະແມ່ໃຫຍ່. ກິນໄດ້ບໍ່ນີ້ແມ່ໃຫຍ່ໂຕນີ້? ຫຍັງ? ນີ້ ຕະປາດບໍ່? ຂາຍາວ ຕະປາດຂາຍາວ. ກິນບໍ່? ເອົາໄປໃສ່ເບັດເນາະ. ປາຄໍ່ມັນຊິກິນບໍ່ໃຫຍ່ປານນີ້? ບໍ່ແມ່ໃຫຍ່. ງູຫັ້ນຕິ ຖືກງູຢູ່ເບື້ອງນະ. ໄປພີ່ນ້ອງ ນ້ອງເຊີລີກໍຊິໄດ້ໄປກ່ຽວເຂົ້າກ່ອນບາດນີ້. ມືສະໝັກຫຼິ້ນເນາະ ນ້າສາວຜູ້ມາວັນເສົານີ້ ໃນຊ່ອງໄອ້ຄຳໄວເມືອແລ້ວ ເພິ່ນເມືອແລ້ວງາມແລ້ວ ຍັງໄປພົບເຮົາເນາະ ວ່າຊິຢູ່ສອງສາມຄືນພຸ້ນແຫຼະພີ່ນ້ອງ ເພາະວ່າເຮົາເມືອເຮົາກໍບໍ່ໄດ້ເຮັດຫຍັງ ກໍເລີຍແບບວ່າມາຊ່ອຍລາວ ຂີ່ໂດຍສານເມືອກັບປຸກກີ້ ໃຫ້ໄອ້ຄຳໄວຫັ້ນຂີ່ລົດຈັກ ເຮົາຂີ່ໂດຍສານ ໂດຍສານຄັນຄົນໜຶ່ງເທົ່າໃດນຸ່ນ? ຈັກ. ຮະ? ໂດຍສານຄັນໜຶ່ງເທົ່າໃດ? 25,000 ເນາະ ສອງຄົນ 50 ພໍ ໂອ້ຍ ພໍຂີ່ຢູ່ ຄົນໜຶ່ງອັນນັ້ນ 40 ກວ່າບາດພີ່ນ້ອງ ສອງຄົນກະ ແມ່ນ ໂອ້ນະ ມື້ໃດພວງກໍເມືອມື້ນັ້ນ ໃຫ້ຖ່າຍຄລິບໃຫ້ມັນໄດ້ຄລິບຫຼາຍໆກ່ອນ ປູນເບິ່ງເອີຍປຸກກີ້. ນີ້ ພວງເຂົ້າງາມໆ ແຕ່ວ່າຊ່ອງເຮົາພີ່ນ້ອງບໍ່ໄດ້ສູ້ເອົາລົງຄລິບພໍປານໃດ. ເຈົ້າຊິໄປລອຍ ເຈົ້າຊິໄປດິນນ້ຳເຊບໍ່? ຜູ້ດີ ເຮືອມີເນາະ. ເຂົາຫຼິ້ນບໍ່? ບໍ່. ບັກໂຈອາບໄປເລີຍຢູ່. ບໍ່ໄດ້ລົງຄລິບ ພໍດີ 6 ວັນພີ່ນ້ອງ ມື້ທີ 6 6 ວັນເລີຍເນາະ ເຮົາບໍ່ໄດ້ລົງຄລິບ ເພາະວ່າມັນກະບໍ່ຈັກຊິຖ່າຍພີ່ນ້ອງ ເພາະວ່າມັນມີຫຼາຍຊ່ອງຫັ້ນນະພີ່ນ້ອງ ແບບເຮົາກະຖ່າຍນຳອ້າຍຄຳໄວນີ້ ເຮົາບໍ່ໄດ້ຖ່າຍເປັນຕົວຕັ້ງຕົວຕິງແບບຊ່ອງເຮົາເອງຫັ້ນນະ. ຊ່ວຍເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ຝາກແດ່ ພໍໄດ້ລາຍໄດ້ນຳເຂົາເນາະ. ເດືອນຫວ່າງແລ້ວນີ້ພີ່ນ້ອງໄດ້ແຕ່ 50 ຫຼຽນ ພໍດີເງິນເດືອນບໍ່ອອກຊ້ຳ ພໍດີອັນນັ້ນເນາະ ໃຫ້ມັນເກັບພາສີ ຫັກພາສີຂອງເຮົານີ້ແຫຼະ ໃຫ້ອ້າຍຄຳໄວຊະ. ໄດ້ແຕ່ 50 ຫຼຽນ ບໍ່ຮອດ 100 ຫຼຽນຊ້ຳ ບໍ່ເຄີຍໄດ້ 100 ຫຼຽນນຳໝູ່ຈັກເທື່ອພີ່ນ້ອງ ເພາະວ່າເຮົາບໍ່ໄດ້ລົງຄລິບເດ້. ຊ່ວຍເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ເຮັດຫຼາຍເດືອນແລ້ວເນາະ ແຕ່ວ່າຄືວ່າແຫຼະ ເຮົາບໍ່ໄດ້ລົງຄລິບ ແລ້ວກະໄດ້ 50 ຫຼຽນ. ເດືອນນີ້ຫັ້ນໄດ້ແຕ່ 30 ປາຍຫຼຽນພີ່ນ້ອງ ຂີ້ຫຼ້າຍກວ່າໝູ່ເນາະ ເພາະວ່າບໍ່ໄດ້ລົງຄລິບເດ້. ນີ້ຊິລົງຄູ່ມື້ຖ້າເປັນໄປໄດ້ ແບບຊ່ອງເຮົາແບບມັນຍັງແບບວ່າຍັງບໍ່ທັນຂະຫຍາຍໂຕຫັ້ນນະພີ່ນ້ອງ ເຮົາຕ້ອງແບບວ່າໝັ່ນລົງເລື້ອຍໆ ຈັ່ງຊິໄດ້ເນາະ ເພາະວ່າຄົນເບິ່ງກະໜ້ອຍພີ່ນ້ອງເອີຍ ຝາກໄປເບິ່ງແດ່. ຝາກ FC ອ້າຍຄຳໄວ ນ້ອງປຸກກີ້ ຊ່ວຍໄປດັນເບິ່ງໃຫ້ແດ່ເດີພີ່ນ້ອງ. ມື້ນີ້ເຮົາມາກ່ຽວເຂົ້າ ເມືອນີ້ດຳເລີຍນີ້. ເປັນຢູ່ໃດນີ້ ພໍໄດ້ຊ່ວຍແມ່ໃຫຍ່ຢູ່ເນາະ. ເຮົາກະຊິມັດເອົາແບບວ່າ ແບບຄົນ ສ່ວນຫຼາຍແບບພີ່ນ້ອງຄົນໄທຫັ້ນເຂົາເປັນເນາະ ກ່ຽວເຂົ້າ ເພາະວ່າອາຊີບແບບແຖວບົນຫຍັງ ເຂົາຍັງເຮັດນາເຮັດຫຍັງເນາະ. ແຕ່ວ່າຢູ່ລາວນີ້ມີແຕ່ແຖວແບບແຖວນີ້ເດ້ພີ່ນ້ອງ ແບບແຖວດົງເຮົາຫັ້ນບໍ່ໄດ້ເຮັດ ບໍ່ໄດ້ເຮັດອັນນັ້ນ ບໍ່ໄດ້ເຮັດນາ ເຮັດແຕ່ສວນ ເຮັດແຕ່ແບບວ່າມັນສຳປະຫຼັງ ມັນຕົ້ນພີ່ນ້ອງ. ເຂົ້ານອນເນາະ ນອນນຳເຂົ້າເດ້. ມື້ເຊົ້າແຮງນອນກວ່ານີ້ບໍ່ນຸດ? ເພາະວ່າມັນ ເຂົ້າມັນນອນ ມັນເປັນຫຍັງ ລົມແຮງບໍ່? ມັນລົມພາຍຸເດ້. ເຂົ້າມັນນອນ ເຂົ້າລົມ ເຂົ້າມັນລົມ. ຢູ່ບ້ານເຮົານີ້ເຫັນບໍ່ພີ່ນ້ອງ ນາອ້າຍຄຳໄວນີ້ບໍ່ໄດ້ແຫ້ງແບບນີ້ເດ້ພີ່ນ້ອງ ນີ້ແຫ້ງບໍ່ເປື້ອນເນາະ. ແຕ່ນາອ້າຍຄຳໄວ ອູ້ ເປື້ອນອີ່ຫຼີ ມັນແບບວ່າມັນຍັງຊຸ່ມປຽກເລີຍ. ນີ້ແບບແຫ້ງມັນກະບໍ່ເປື້ອນ ເຂົາລົງຢູ່. ເຮັດນານີ້ເປື້ອນເດ້ພີ່ນ້ອງ ແບບຍາມອັນນີ້ເນາະ ຍາມດຳນານີ້ ໂອ້ ເປື້ອນເທົ່າໃດ ແບບຄືຫຼິ້ນຂີ້ຕົມໂລດເດ້ຍາມດຳນາ. ຢຸດນຸດ. ໂຢ ເອົາລະແມ່ ຈັ່ງວ່າມັນໄດ້ ຟັງເພງດຳນາແຊງ. ພີ່ນ້ອງ ສາລີກ່ຽວໄດ້ຫຼາຍບໍ່ພີ່ນ້ອງ? ຫຼາຍເຕີບເນາະທຸກຄົນມື້ນີ້ເນາະ ນີ້. ກ່ຽວເປັນແລ້ວບໍ່ນີ້? ກ່ຽວເປັນແລ້ວເດີ ບ້ານນອກ. ດຽວນີ້ກ່ຽວເປັນແລ້ວເດີພີ່ນ້ອງ. ເປັນແລ້ວບໍ່? ໄວແລ້ວບໍ່? ໄວແລ້ວ ໄວແລ້ວເດ້ ດຽວນີ້ ເສຍດາຍແຕ່ເຂົ້າມັນລົ້ມນະ. ເບິ່ງ ຂ້ອຍຊິກ່ຽວໃຫ້ເບິ່ງ ເຈົ້າກ່ຽວຊ້າເຈົ້ານະ. ແປັບ ໃຫ້ມັນໄດ້ມັດໜຶ່ງກ່ອນ. ໂອ້ ຫູຂຽດ. ໃສ? ນີ້ ຫູກົບ ຫູກົບ ຫູກົບ. ຟັງເພງໄປນຳພີ່ນ້ອງ. ຄ່ຳແລ້ວເດ້ນີ້. ຄ່ຳແລ້ວ ຕາເວັນຕົກດິນແລ້ວ ຕາເວັນຕົກດິນແລ້ວພີ່ນ້ອງ. ພໍດີມ່ວນເດ້ພີ່ນ້ອງ ກ່ຽວເຂົ້າຊ່ຳນີ້ ເພາະວ່າມັນເຢັນດີ. ເຈົ້າບໍ່ແມ່ນມືອາຊີບ ພີ່ມືອາຊີບ. ໂອ້ ບໍ່ມືອາຊີບເທົ່າໃດ ເວົ້າມືໃຫຍ່ເດີ. ນີ້ມືອາຊີບ ເຊັດໃຫ້ເບິ່ງ. ຄືກັນ. ໃສ່ເອິກອີກ ເຂົາບໍ່ໄດ້ໃສ່ເດ້ເອິກ. ຂ້ອຍໃສ່ເອິກຄືກັນ. ໂອ້ ລົມແຮງ. ວ່າຊິເຮັດໄກ່ອົບເຟືອງກະຄ່ຳກ່ອນ. ໂອ້ຍ ພີ່ນ້ອງເອີຍ. ງປ້ອງປາຍເບິດສູ່ຜູ້ສູ່ຄົນ. ເບິ່ງ ບໍ່ເຊັດໃຫ້ເບິ່ງ ຕາເຈົ້າ. ໂອ້ ຜູ້ດີ ຕາເວັນ ຈັກໜ່ອຍຕາເວັນ. ນີ້ກ່ຽວຂ້ອຍແດ່ໄວ້ ຄືວ່າເອົາກ່ຽວຂ້ອຍນີ້ ມັນເຂົ້າດີ. ນີ້ແຫຼະກ່ຽວຂ້ອຍ. ເອົາກ່ຽວຂ້ອຍພີ້ ໄອ້ໄວ້ ມັນເຂົ້າດີກ່ຽວຂ້ອຍນີ້. ໂອ້ຍ ຈະເຊື່ອຂ້ອຍນີ້ ເຈົ້າລອງແມ້ບໍ່ເຊື່ອ ມັນເຂົ້າ. ເອີ ກ່ຽວເຈົ້າ. ເຂົ້າດີເປັນດີເດ້ເດີ. ເຂົ້າດີບໍ່? ເອີ ເຂົ້າເນາະ. ມັນເຂົ້າອີ່ຫຼີ. ຫຼາຍເຕີບພີ່ນ້ອງເອີຍ ເຮົາມາກ່ຽວເຂົ້າຊ່ອຍແມ່ໃຫຍ່ກະ ພໍໄດ້ຢູ່ເດີ ພໍ ໄດ້ອັນນັ້ນຢູ່. ກ່ຽວເປັນເດີພີ່ນ້ອງ ກ່ຽວເປັນແລ້ວດຽວນີ້ ມາຝຶກ ທຳອິດມາຝຶກ ຕອນນີ້ກ່ຽວເປັນແລ້ວເນາະ. ເພາະວ່າອັນນັ້ນ ມື້ອື່ນຕອນເຊົ້າບໍ່ ເຮົາຊິກັບ ຫຼືຕອນແລງ? ຕອນແລງພຸ້ນແຫຼະ ບໍ່ຟັງເບິ່ງ ເວົ້າບໍ່ໄດ້ ບາງເທື່ອມັນຜິດກໍບໍ່ໄດ້ເມືອ ເພາະວ່າຢາກໄດ້ຄລິບຫຼາຍຄລິບແດ່ຫັ້ນນະ. ແຕ່ວ່າວິວບໍ່ຂຶ້ນບໍ່? ບໍ່ຂຶ້ນ. ເບິ່ງວິທີຈັບເຂົ້າໄປ. ຊ່ວຍພີ່ນ້ອງມາຮັບຊົມຄລິບເຮົານີ້ເດີພີ່ນ້ອງ ເພື່ອເປັນກຳລັງໃຈ. ມາໄກໆເດ້ນີ້ ມາໄກເດ້ນີ້ພີ່ນ້ອງ ລົງທຶນມາເນາະ ລົງທຶນມາກໍບໍ່ແມ່ນໜ້ອຍ ເບິດຫຼາຍເດ້. ຊ່ວຍໃຫ້ພີ່ນ້ອງເປັນກຳລັງໃຈແດ່ເດີ ຊັບພອດພວກເຮົາດ້ວຍການເບິ່ງໂຄສະນາ ແລ້ວກະເຊີນຊວນພີ່ນ້ອງມາເບິ່ງຄລິບພວກເຮົາແດ່ເນາະ ບາຍໆ ເພື່ອເປັນກຳລັງໃຈເດ້ນີ້. ພວກພີ່ນ້ອງ FC ຊັບພອດກໍຊັບພອດຍ້ອນການເບິ່ງນັ້ນແຫຼະພີ່ນ້ອງ. ເພິ່ນຊັບພອດເຮົາໃດ໋ ຄັນບໍ່ມີເພິ່ນເຮົາບໍ່ໄດ້ຢູ່ຈຸດນີ້ເດ້. ຊັບພອດດ້ວຍການເບິ່ງ ຟັງເພງກໍຟັງເພງປະຕິວັດ. ເອີ ດຽວສະຫຼີປິດຄລິບເນາະ ລາພາຈາກກັນໄວ້ພຽງເທົ່ານີ້ເນາະ ໄປຫາຈັບເປັດກ່ອນ. ປ້າ ຂ້ອຍຊິປິດຄລິບກ່ອນ. ຂອບອົກຂອບໃຈພີ່ນ້ອງທີ່ມາຮັບຊົມຄລິບຍາຍສະຫຼີພີ່ນ້ອງເອີຍ. ນີ້ພີ່ນ້ອງ ເຮົາກ່ຽວເຂົ້າໄດ້ຫຼາຍເຕີບເນາະ ຕອນນີ້ກໍຄ່ຳແລ້ວພີ່ນ້ອງ 5 ໂມງເຄິ່ງແລ້ວ ຊິຮອດທຸ່ມໜຶ່ງແລ້ວ ຕາເວັນກໍໃກ້ຊິຕົກດິນເດ້ເນາະ. ອູ້ ບັນຍາກາດໂຄດດີຂະໜາດພີ່ນ້ອງ ຕອນແລງນີ້ແບບມັນເຢັນຫັ້ນນະພີ່ນ້ອງ ແບບກ່ຽວເຂົ້າກໍມ່ວນໆ ກ່ຽວເປັນແລ້ວເດີ ກ່ຽວເຂົ້າເປັນແລ້ວເດີນີ້. ນີ້ໃກ້ຊິເມືອແລ້ວເນາະ ເມືອກໍຊິໄປຈັບເປັດເນາະ ເຮັດເລືອດແປ້ງທີ່ຄລິບອ້າຍຄຳໄວພຸ້ນແຫຼະພີ່ນ້ອງ ໄປຮັບຊົມຄລິບອ້າຍຄຳໄວເດີ ເພິ່ນຊິເຮັດເລືອດແປ້ງເປັດເນາະ ໂຊສີມືສູ່ແມ່ໃຫຍ່ກິນເນາະ ແມ່ຍາຍກິນ. ໂອ້ ບັນຍາກາດດີອີ່ຫຼີພຸ້ນ ປຸກກີ້ຂຶ້ນກ່ອນເລີຍເນາະ. ນີ້ຕາມ່ວນເດ້ພີ່ນ້ອງ ສະຫຼີມັກໆເລີຍ ແບບບັນຍາກາດແບບນີ້ຫັ້ນນະ ເພາະວ່າບ້ານເຮົາບໍ່ເຄີຍມີພີ່ນ້ອງ ເພາະວ່າແຖວບ້ານເຮົາມີແຕ່ເຮັດກະສິກຳ. ອ້າຍ ເຂົ້າມາຍ່ຽວ ອ້າຍ ຢູ່ປ່າ ຈຸຍ່ຽວບໍ່? ເຫັນແລ້ວເດີ ເຫັນແລ້ວເດີ. ນີ້ພີ່ນ້ອງ ມ່ວນໆ ຮີ້ ບັນຍາກາດໄດ້ກວ້າງໆ ພີ່ນ້ອງ. ໄຮ່ຟາກນັ້ນຂຽວໆຫັ້ນ ໄຮ່ມັນ ໄຮ່ຟາກນັ້ນຂຽວໆຫັ້ນ ໄຮ່ເຂົ້າຈ້າວນະພີ່ນ້ອງ ນາເຂົ້າຈ້າວຟາກພຸ້ນ. ນີ້ເຂົ້າໜຽວ ຫັ້ນເຂົ້າຈ້າວ ເພາະວ່າເພິ່ນເຮັດກິນປີໜຶ່ງກະໄດ້ບໍ່ຫຼາຍດອກພີ່ນ້ອງ ເຮັດພໍແຕ່ໄດ້ກິນເນາະ ເຮັດແບ່ງລູກແບ່ງເຕົ້າ ຜູ້ລະສອບສອງສອບເນາະ ເປັນເຂົ້າສານນະ. ແມ່ໃຫຍ່ເຮົາດຸໆໄດ໋ພີ່ນ້ອງ ເພິ່ນເຮັດຄົນດຽວເນາະ ເຮົາມາຫຼິ້ນນຳເພິ່ນ ເຮົາກໍຢູ່ຫຼິ້ນດົນໆ ແລ້ວກໍຈັ່ງເມືອ. ມື້ອື່ນກໍຈັກຊິໄດ້ເມືອຈັກບໍ່ ບາງເທື່ອກໍໄດ້ເມືອ ບາງເທື່ອກໍບໍ່ເນາະ. ມ່ວນເດ້ພີ່ນ້ອງ ບັນຍາກາດ ໂອ້ ເຢັນ ເຢັນສະບາຍ. ພີ່ນ້ອງ ຄລິບເຮົາກໍເດີນທາງມາໄກແລ້ວ ຝາກພີ່ນ້ອງໄປກົດຕິດຕາມ ກົດກະດິ່ງ ເພື່ອແຈ້ງເຕືອນຄລິບໜ້າໃຫ້ເຮົາແດ່ເດີພີ່ນ້ອງ. ພໍ້ກັນ EP ໜ້າ ຕອນນີ້ກໍຄ່ຳແລ້ວ ເຮົາຊິໄດ້ເມືອແລ້ວ ຍ່າງເມືອອີກໄດ໋ນີ້ພີ່ນ້ອງ. ພໍ້ກັນຄລິບໜ້າ ຈັ່ງໃດກໍຝາກກົດໄລ ກົດແຊ ກົດກະດິ່ງກິ້ງໆ ເພື່ອແຈ້ງເຕືອນຄລິບໜ້າ. ພໍ້ກັນຄລິບໜ້າພີ່ນ້ອງ ກາບຄຳວ່າ ສະບາຍດີ ບາຍບາຍ.